ຄລິບນີ້ກໍຈະເປັນວິທີການຖອນຄັ້ງທີສາມເນາະ. ກ່ອນຊິຖອນນີ້ ເຮົາຕ້ອງໄດ້ໄປຕັ້ງລະຫັດຖອນເງິນກ່ອນເດີ້. ສ່ວນລະຫັດຖອນເງິນແມ່ນໄຊໄດ້ສອນໃນຄລິບກ່ອນແລ້ວເນາະ. ຕອນນີ້ມີພຽງແຕ່ວ່າເຮົາຊິຖອນເນາະ. ຢາກຖອນກໍກົດເຂົ້າບ່ອນຖອນນີ້ ກົດເຂົ້າໄປຖອນເລີຍ. ແລ້ວບັດນີ້ໃຫ້ປ່ຽນຢູ່ບ່ອນນີ້ເປັນ JDB ເນາະ ເພາະວ່າບັນຊີຂອງໄຊເປັນບັນຊີ JDB. ໃນເມື່ອເຮົາປ່ຽນແລ້ວ ເຮົາກໍມີພຽງແຕ່ວ່າວາງໃສ່ ເພາະວ່າໄຊກັອບປີ້ມາແລ້ວເນາະ. ບໍ່ຢາກໃຫ້ທຸກຄົນກົດໃສ່ເທື່ອລະໂຕເດີ້. ບໍ່ຕ້ອງກົດໃສ່ເທື່ອລະໂຕເດີ້ ຢ້ານມັນກົດຜິດແລ້ວເງິນຈະເຂົ້າບັນຊີຜູ້ອື່ນເນາະ. ໃຫ້ໄປຄັດລອກເອົາ ແລ້ວກໍວາງໃສ່ແບບນີ້ ມັນຈຶ່ງຊິຖືກຕ້ອງເນາະ. ແລ້ວຢູ່ບ່ອນນີ້ເຮົາກໍມີພຽງແຕ່ວ່າປ້ອນຈຳນວນເງິນໃສ່. ຍອດລວມຂອງໄຊມີເງິນຢູ່ທີ່ 656,000 ຕອນນີ້ໄຊຈະຖອນຢູ່ທີ່ 650,000 ເດີ້. ບໍ່ຕ້ອງຂຽນໃຫ້ມັນເຕັມເນາະ ໃຫ້ຂຽນຫຼຸດຈາກເງິນທີ່ວ່າເຮົາມີເດີ້ທຸກຄົນເນາະ ເພາະວ່າມັນຈະຕັດຄ່າທຳນຽມອີ່ຫຍັງຕ່າງໆຫັ້ນນະ. ສະນັ້ນແລ້ວໄຊກໍຊິປ້ອນໃສ່ 650,000 ກີບ ແລ້ວກົດຖືກຕ້ອງ. ແລ້ວບັດນີ້ເຮົາກະປ້ອນລະຫັດການໂອນ. ໂອເຄ ການໂອນສຳເລັດເນາະ ມີພຽງແຕ່ວ່າເຮົາໄປກວດຢູ່ໃນບັນຊີແລ້ວກະໄດ້ເນາະ. ມີພຽງແຕ່ວ່າສ່ຳນີ້ ວິທີການຖອນເງິນກະງ່າຍໆເນາະ. ມີພຽງແຕ່ວ່າສ່ຳນີ້ ວິທີການຖອນເງິນກໍງ່າຍໆເດີ້ທຸກຄົນເດີ້. ແລ້ວກະສຳລັບແອັບນີ້ກໍເປັນແອັບທີ່ວ່າບໍ່ມີການລົງທຶນເນາະ. ມີພຽງແຕ່ວ່າເຮົາແບບແນະນຳໝູ່ມາໃຊ້ແອັບນີ້ ແລ້ວກະເຮົາກໍໄດ້ແບບນີ້ເນາະ. ຂໍຢ້ຳວ່າເຮົາບໍ່ໄດ້ລົງທຶນຈັກກີບເດີ້ທຸກຄົນ. ແລ້ວບັດນີ້ໄປກວດແລ້ວ ແລ້ວກະຊິແຄປຈໍ ແລ້ວກະໃຫ້ທຸກຄົນເບິ່ງວ່າມັນໄດ້ແທ້ໄດ້ຈິງບໍ່ເນາະ. ໂອເຄ ຕອນນີ້ໄດ້ແລ້ວເດີ້ເນາະ. ໂຕນີ້ແມ່ນເຮົາຖອນ 6 ໂມງເນາະ ຫຼືວ່າ 7 ໂມງຫຍັງຊີ້ນະ ເງິນກໍເຂົ້າ 7 ໂມງຫຍັງຄືເກົ່າ. ສະແດງວ່າມັນ 1 ນາທີ 2 ນາທີກໍສາມາດເຂົ້າແລ້ວ ປະມານນີ້ເນາະ. ສະແດງວ່າເງິນເຂົ້າໄວເນາະ ບໍ່ຮອດ 5 ນາທີຊ້ຳ ແມ່ນບໍ່ທຸກຄົນ? ກໍສຳລັບຄລິບນີ້ມີແຕ່ສ່ຳນີ້. ຂໍໃຫ້ທຸກຄົນເຮັງໆປັງໆເດີ້. ຂໍໃຫ້ທຸກຄົນປະສົບຜົນສຳເລັດ. ກໍຂໍຂອບໃຈທຸກຄົນທີ່ວ່າມາເບິ່ງຄລິບວິດີໂອໂຕນີ້ເດີ້ເນາະ. ຂອບໃຈຫຼາຍໆ.